ໄປຂໍ້ຖັດໄປ. ຈາກສົມຜົນປະຕິກິລິຍາຕໍ່ໄປນີ້ ຂໍ້ຄວາມໃດບອກໄດ້ຖືກຕ້ອງກ່ຽວກັບທິດສະດີອາຊິດ ແລະ ບາເຊີຂອງເບີນສເຕັດ ແລະ ລາວລີ? ຕ້ອງຍ້ອນຄວາມໄປທີ່ທິດສະດີຂອງເບີນສເຕັດ ແລະ ລາວລີກ່ອນ. ເບີນສເຕັດ ແລະ ລາວລີເວົ້າວ່າ ອາຊິດຄືທາດທີ່ໃຫ້ຫຍັງ? ອາຊິດ ທາດທີ່ໃຫ້ໂປຣຕອນກັບທາດອື່ນ. ບາເຊີ ທາດທີ່ຮັບໂປຣຕອນຈາກທາດອື່ນ ແມ່ນບໍ່? ມາເບິ່ງບາດນີ້ ສິ່ງທີ່ເຂົາເຈົ້າເວົ້າຖືກຫຼືບໍ່ຖືກ? ໃນນີ້ ນ້ຳເປັນຄູ່ບາເຊີ ນ້ຳເປັນຄູ່ບາເຊີຂອງ OH ລົບ ຖືກບໍ່? ບໍ່ຖືກ, ນ້ຳຄວນຈະເປັນຄູ່ອາຊິດຂອງ OH ລົບ ແມ່ນບໍ່? ຂໍໄຂ່ OH ລົບເປັນຄູ່ອາຊິດຂອງນ້ຳ. ຂໍ້ນີ້ກໍຍັງບໍ່ຖືກ ເພາະວ່າຫຍັງ? OH ລົບຄວນຈະເປັນຄູ່ບາເຊີຂອງນ້ຳ. ຂໍ້ ຄໍຄວາຍ ອີອົງອາໂມນີອມເປັນຄູ່ບາເຊີຂອງອາໂມເນຍ ບໍ່ຖືກ. ຕົວທີ່ຖືກຄືຂໍ້ງໍງົວ ອາໂມເນຍເປັນຄູ່ບາເຊີຂອງອີອົງອາໂມນີອມ. ຖືກຕ້ອງຕົວນີ້. ເພາະວ່າຫຍັງ? ຖ້າເຮົາເບິ່ງຕາມນີ້ແມ່ນບໍ່? ສິ່ງທີ່ເກີດຂຶ້ນຄື ນ້ຳເອົາຮີໂດຣເຊນຕົວໜຶ່ງຂອງນ້ຳນີ້ນະ ໃຫ້ກັບ NH3 ຈຶ່ງກາຍມາເປັນ NH4 ບວກ ສ່ວນ OH ລົບທີ່ເຫຼືອນີ້ກໍມາຂຽນຢູ່ບ່ອນນີ້. ໄປຂໍ້ຖັດໄປ. ທາດລະລາຍອາຊິດອ່ອນມີຄ່າຄົງທີ່ດຸ່ນດ່ຽງເທົ່າກັບ 1 ຄູນ 10 ກຳລັງລົບ 4 ຖ້າທາດລະລາຍນີ້ມີຄວາມເຂັ້ມຂຸ້ນ 0.16 ປະລິມານການແຕກຕົວຈະເທົ່າກັບເທົ່າໃດ? ຂຽນສິ່ງທີ່ເຮົາຮູ້ກ່ອນ. Ka ເທົ່າກັບ 1 ຄູນ 10 ກຳລັງລົບ 4 ແມ່ນບໍ່? Ca ເທົ່າເທົ່າໃດ? 0.16 ໂມນຕໍ່ລິດ. ມາເບິ່ງ ຍັງຈື່ໄດ້ບໍ່ ນ້ອງໆ ຈື່ໄດ້ບໍ່? ຈາກສູດ ເປີເຊັນເທົ່າຮາກຂັ້ນສອງຂອງຫຍັງ? ຄູນ 100 ແມ່ນບໍ່? ສູດການຄິດໄລ່ເປີເຊັນຂອງເຮົາ. ດັ່ງນັ້ນ ຖ້າເຮົາແທນຄ່າໃສ່ ເຮົາຈະໄດ້ເປີເຊັນການແຕກຕົວຂອງອາຊິດເທົ່າກັບ Ka ກໍຄື 10 ກຳລັງລົບ 4 ຄວາມຈິງຕ້ອງໃສ່ 1 ແມ່ນບໍ່? ສ່ວນໃຫ້ 0.16 ໂອ້ ແລ້ວຄູນດ້ວຍ 100. ຄູນ 100 ແມ່ນບໍ່? ເທົ່າເທົ່າໃດ? 0.01 ສ່ວນໃຫ້ 0.4 ຄູນ 100. ເທົ່າເທົ່າໃດ? 2.5 ເປີເຊັນ ມີ 2.5 ເປີເຊັນ. ຄຳຕອບທີ່ຖືກຕ້ອງຈຶ່ງເປັນຂໍ້ ຂໍໄຂ່ນັ້ນເອງ. ເປີເຊັນຂອງອາຊິດຕົວນີ້ເທົ່າ 2.5 ເປີເຊັນ. ທາດລະລາຍອາຊິດ HX ມີຄວາມເຂັ້ມຂຸ້ນ 0.02 ໂມນຕໍ່ເດຊິແມັດກ້ອນ ແຕກຕົວໄດ້ 5 ເປີເຊັນ ຈະມີ pH ເທົ່າໃດ? ມາເບິ່ງຂໍ້ມູນ. Ca ຄວາມເຂັ້ມຂຸ້ນຂອງອາຊິດຄື 0.02 ໂມນຕໍ່ລິດ ເປີເຊັນເທົ່າ 5 ເປີເຊັນ. ຊອກຫາ pH ເທົ່າເທົ່າໃດບໍ່? ເຮົາມາເບິ່ງກ່ອນ ກ່ອນທີ່ເຮົາຈະໄປໄລ່ pH ເຮົາຕ້ອງຊອກຫຍັງກ່ອນນີ້? ຈາກ pH ເທົ່າລົບລັອກຂອງຫຍັງ? H3O ບວກ ແມ່ນບໍ່? ດັ່ງນັ້ນ ເຮົາຈຶ່ງຕ້ອງຊອກຫຍັງກ່ອນ? ຊອກຫາ H3O ບວກກ່ອນ ຈາກຫຍັງ? ຈາກສູດ ເປີເຊັນເທົ່າ H3O ບວກ ສ່ວນໃຫ້ຄວາມເຂັ້ມຂຸ້ນຂອງອາຊິດ ແລ້ວຄູນດ້ວຍ 100. ສຸດທ້າຍເຮົາຈະໄດ້ຫຍັງ? H3O ບວກ ເທົ່າກັບເປີເຊັນ ຄື 5 ເປີເຊັນ ຄູນດ້ວຍຄວາມເຂັ້ມຂຸ້ນຄື 0.02 ແລ້ວສ່ວນໃຫ້ 100 ຈະເປັນເທົ່າໃດ? 0.1 ບໍ່ ຕົວເທິງ ຫານໃຫ້ 100 ອອກ 10 ກຳລັງລົບ 3 ໂມນຕໍ່ລິດ. ໄປແທນໃສ່ສູດ pH ເລີຍ. ຊອກ pH ຈາກຕົວເທິງ pH ເທົ່າລົບລັອກຂອງ 10 ກຳລັງລົບ 3. ບໍ່ແມ່ນ ຄູນເຂົ້າຈະເປັນເທົ່າໃດ? ຈະເປັນເທົ່າໃດ? ລົບ 3 ລັອກຂອງ 10 ເທົ່າກັບ 3 pH ເທົ່າ 3. ມາເບິ່ງ ຄຳຕອບຈຶ່ງເປັນຂໍ້ ຄ ຄວາຍ pH ເທົ່າກັບ 3. ໄປຂໍ້ຖັດໄປ. ຖ້າລະລາຍນາຕີຮີດຣອກຊິດເຂັ້ມຂຸ້ນ 3 ໂມນຕໍ່ລິດ ບໍລິມານ 50 ml ຖ້າຕື່ມນ້ຳກັ່ນລົງໃສ່ອີກ 100 ml ທາດລະລາຍໃໝ່ມີຄວາມເຂັ້ມຂຸ້ນເທົ່າໃດ? ຕົວນີ້ເປັນການເຈືອຈາງແມ່ນບໍ່? ມາເບິ່ງສິ່ງທີ່ເຮົາຮູ້ກັນ. C1 ເທົ່າ 3M C2 ຄືສິ່ງທີ່ເຮົາຕ້ອງການຊອກຫາ V1 ເທົ່າ 50 ຊັງຕີແມັດ 3 V2 V2 ກໍຄືໄດ້ຈາກ V1 ບວກໃຫ້ V ຂອງນ້ຳ ກໍຈະເທົ່າເປັນ V2 ແມ່ນ 150 ຊັງຕີແມັດ 3 ບໍ່ແມ່ນ V2 ເທົ່າກັບ 100 ເດີນ້ອງໆ. ມາ ຈະເປັນ ໂອເຄ ມາເບິ່ງ ຈາກສູດການຄິດໄລ່ການເຈືອຈາງຈະເປັນ C1V1 ເທົ່າ C2V2 ແມ່ນບໍ່? ດັ່ງນັ້ນ C2 ຄວາມເຂັ້ມຂຸ້ນຕອນທີ່ສອງກໍຈະເທົ່າ C1V1 ສ່ວນໃຫ້ V2 ນັ້ນເອງ. ຖ້າເຮົາແທນຄ່າໃສ່ C1 ຂອງເຮົາຄື 3 ຄູນ V2 ຄື 50 ສ່ວນໃຫ້ຫຍັງ? V ບໍລິມາດທີສອງຄື 150 ເທົ່າກັບ 1 ໂມນຕໍ່ລິດ. ຄຳຕອບທີ່ໄດ້ຈຶ່ງເປັນຊ້ອຍ ຄ ຄວາຍ 1 ໂມນຕໍ່ລິດນັ້ນເອງ. ໄປຂໍ້ຖັດໄປ. ທາດລະລາຍອາຊິດອ່ອນ HA ມີຄວາມເຂັ້ມຂຸ້ນ 0.2 ໂມນຕໍ່ເດຊີແມັດກ້ອນ ແລະ ມີ pH ເທົ່າກັບ 3 ຈະມີຄ່າ K ເທົ່າກັບເທົ່າໃດ? ເບິ່ງສິ່ງທີ່ເຮົາຮູ້ກັນ. ໜຶ່ງ ເຮົາຮູ້ຫຍັງ? ຄ ວາມເຂັ້ມຂຸ້ນຂອງອາຊິດເທົ່າ 0.2 ໂມນຕໍ່ລິດ ແມ່ນບໍ່? pH ເທົ່າກັບ 3 ຊອກຫາ Ka ເທົ່າກັບເທົ່າໃດ? ເຮົາມາເບິ່ງ ໂຕທີ່ເຮົາຈະຊອກຫາ Ka ໄດ້ ຄືຕ້ອງຂຽນຈາກສູດໂຕນີ້ H3O ບວກ ເທົ່າຮາກຂັ້ນສອງຂອງ Ka ຄູນໃຫ້ Ca. ໃນນີ້ເຮົາບໍ່ຮູ້ຫຍັງ? ເຮົາບໍ່ຮູ້ ຮູ້ຫຍັງ? H3O ບວກ H3O ບວກໄດ້ຈາກໃສ? ຊອກ H3O ບວກ ຈາກສູດ H3O ບວກ ເທົ່າ 10 ກຳລັງລົບ pH. ດັ່ງນັ້ນ H3O ບວກຂອງເຮົາເທົ່າ 10 ກຳລັງລົບ 3 ນັ້ນເອງ. ເຮົາກໍໄປແທນຄ່າໃສ່ເລີຍ ເປັນເທົ່າໃດ? ອາຈານຂຽນແທນຄ່ານະ 10 ກຳລັງລົບ 3 ເທົ່າ Ka ຄູນໃຫ້ຫຍັງ? Ca 0.2 ມັນມີຮາກຂັ້ນສອງຢູ່ນີ້ແມ່ນບໍ່? ເຮົາເອົາຂ້າມຟາກມາ ເປັນ ກຳລັງສອງເທົ່າ Ka ສ່ວນໃຫ້ 0.2. ດັ່ງນັ້ນ Ka ຈະຕ້ອງເທົ່າກັບ 10 ກຳລັງລົບ 6 ສ່ວນໃຫ້ 0.2 ເທົ່າໃດ? ມີບໍ່ຄຳຕອບ? ຂໍ້ ຊ້ອຍ ງໍງົວ ຄ່າ Ka ເທົ່າ 5 ຄູນ 10 ກຳລັງລົບ 6. ໂອເຄ ເຮົາມາເບິ່ງຂໍ້ຖັດໄປ. ເມື່ອຕື່ມທາດລະລາຍກາລິອອມຮີດຣອກຊິດ 0.02 ໂມນໃນນ້ຳ ເຮັດໃຫ້ທາດລະລາຍມີບໍລິມາດ 200 ຊັງຕີແມັດສາມ ທາດລະລາຍນີ້ຈະມີຄວາມເຂັ້ມຂຸ້ນຂອງ H3O ບວກເທົ່າເທົ່າໃດ? ໜ້າຄິດ. ມາເບິ່ງສິ່ງທີ່ເຮົາຮູ້ກັນເລີຍ. ເຮົາຮູ້ຫຍັງແດ່? C ຂອງບາສເຊີແຮງເທົ່າ ບໍ່ແມ່ນ C ມັນແມ່ນຄວາມເຂັ້ມຂຸ້ນແມ່ນບໍ່? ເອີຍ ມັນແມ່ນໂມນແມ່ນບໍ່? ໂມນຂອງ KOH ເທົ່າກັບ 0.02 ໂມນ. ບໍລິມາດເທົ່າກັບ 200 ຊັງຕີແມັດສາມ. ຊອກຫາຄວາມເຂັ້ມຂຸ້ນຂອງ H3O ບວກເທົ່າເທົ່າໃດ? ໂຕທຳອິດເຮົາຕ້ອງຊອກຫຍັງກ່ອນ? ຊອກ H3O ບວກ ຈາກສູດ OH ລົບຄູນ H3O ບວກ ເທົ່າ 10 ກຳລັງລົບ 14. ແຕ່ວ່າ ນະເວລານີ້ເຮົາຍັງບໍ່ມີ OH ລົບເລີຍ, ດັ່ງນັ້ນເຮົາຕ້ອງຊອກ OH ລົບກ່ອນ. ອາຈານໃສ່ເປັນ ເນື່ອງຈາກວ່າ ກາລີຮີດຣອກຊິດເປັນເບສແຮງແມ່ນບໍ່? ຄວາມເຂັ້ມຂຸ້ນຂອງມັນຈະເທົ່າກັບຄວາມເຂັ້ມຂຸ້ນຂອງ OH ລົບ ກໍຈະເປັນ C ເທົ່າ N ສ່ວນ V. V ນີ້ໃນຫົວໜ່ວຍທີ່ເປັນ DCM ເດີ ເທົ່າກັບ 0.2 ລິດ. N ເທົ່າເທົ່າໃດ? 0.02 ໂມນ ຫານໃຫ້ 0.2 ລິດ ກໍຈະເປັນເທົ່າໃດ? 0.02 ຫານ 0.2 ກໍຈະເປັນ 0.1 ໂມນຕໍ່ລິດ. C ຂອງ KOH ເທົ່າ OH ລົບ ເທົ່າກັບ 0.1 ໂມນຕໍ່ລິດ ຫຼືເວົ້າອີກຢ່າງໜຶ່ງວ່າເທົ່າ 10 ກຳລັງລົບ 1 ໂມນຕໍ່ລິດ. ເຮົາໄປຊອກຫາ H3O ບວກກັນ. ແທນຄ່າຊອກ H3O ບວກ ເທົ່າກັບ 10 ກຳລັງລົບ 14 ສ່ວນໃຫ້ 10 ກຳລັງລົບ 1 ເທົ່າ 10 ກຳລັງລົບ 13. ໃນນີ້ຈະເປັນຂໍ້ໃດ? ຂໍ້ ກ ໄກ່ ນັ້ນເອງ ແມ່ນບໍ່? H3O ບວກເທົ່າ 10 ກຳລັງລົບ 13 ຫຼືເປັນ 1 ຄູນ 10 ກຳລັງລົບ 13 ນັ້ນເອງ. ໂອເຄ ເຮົາມາເບິ່ງຂໍ້ຖັດໄປ. ເມື່ອລະລາຍອາຊິດຄລໍຮີດຣິກ 4.38 ກຣາມໃນນ້ຳຈົນໄດ້ທາດລະລາຍ 0.4 ເດຊີແມັດກ້ອນ, ທາດລະລາຍທີ່ໄດ້ຈະມີ pH ເທົ່າເທົ່າໃດ? ມາເບິ່ງຂໍ້ນີ້. ສິ່ງທີ່ເຮົາຮູ້ຄື ໜຶ່ງ ມວນສານຂອງທາດຖືກລະລາຍເທົ່າກັບ 4.38 ກຣາມ. ອີ່ຫຍັງອີກ? ແນ່ນອນເຮົາຕ້ອງຮູ້ M ໃຫຍ່ ເພາະເຂົາເຈົ້າໃຫ້ສູດມາ. ເມື່ອມີ M ນ້ອຍມັກຈະມີ M ໃຫຍ່ມານຳ. ອັນນີ້ຈະແມ່ນໄດ້ຈາກຫຍັງ? 35.5 ບວກ 1 ເປັນ 36.5 ກຣາມຕໍ່ໂມນ. ສາມ ບໍລິມາດເທົ່າກັບ 0.4 ເດຊີແມັດກ້ອນ. ຊອກຫາຫຍັງ? pH ຈະເທົ່າກັບເທົ່າໃດເນາະ? ມາເບິ່ງ ຖ້າຈະຊອກ pH ກໍຕ້ອງເທົ່າກັບ ຊອກ pH ຈາກ pH ເທົ່າລົບລັອກຂອງ H3O ບວກ. ແຕ່ວ່າ ນະ ເວລານີ້ເຮົາຍັງບໍ່ມີ H3O ບວກເລີຍ, ເຮົາຈຶ່ງຕ້ອງຫຍັງ? ຊອກຫາ H3O ບວກ ຈາກຫຍັງ? ຈາກຄວາມເຂັ້ມຂຸ້ນຂອງອາຊິດແກ່ໂຕນີ້ ເຊິ່ງມັນຈະເທົ່າກັນ ແມ່ນບໍ່? ເທົ່າກັບ H3O ບວກ ເພາະວ່າເປັນອາຊິດແຮງແຕກໂຕໄດ້ 100%. ດັ່ງນັ້ນ ສູດການຄິດໄລ່ຂອງເຮົາຈະເປັນ M ນ້ອຍສ່ວນ M ໃຫຍ່ເທົ່າ CV ຖອນເອົາໄດ້ຈະເປັນ C ເທົ່າ M ນ້ອຍຫານໃຫ້ MV. M ນ້ອຍເທົ່າເທົ່າໃດ? 4.38 ກຣາມ ສ່ວນໃຫ້ 36.5 ຄູນໃຫ້ 0.4 ຈະເປັນເທົ່າໃດ? 36.5 ຄູນ 0.4 ເທົ່າກັບ C ເທົ່າກັບ 4.38 ແມ່ນບໍ່? ຫານ 14.6 4.38 ຫານ 14.6 ອອກເປັນ 0.3 ໂມນຕໍ່ລິດ. 0.3 ໂມນຕໍ່ລິດນີ້ຂຽນອີກແບບໜຶ່ງກໍຄືເປັນເທົ່າໃດ? 3 ຄູນ 10 ກຳລັງລົບ 1 ໂມນຕໍ່ລິດ ແມ່ນບໍ່? ເຮົາໄປແທນໃສ່ສູດ pH ກັນ. ດຽວອາຈານຂໍຂຽນມານີ້ກໍແລ້ວກັນ. pH ເທົ່າຫຍັງ? ລົບລັອກຂອງ 3 ຄູນ 10 ກຳລັງລົບ 1 ແມ່ນບໍ່? 10 ກຳລັງລົບ 1 ກໍຈະເປັນ 1 ລົບໃຫ້ລັອກຂອງ 3 ລັອກຂອງ 3 ອອກເທົ່າໃດນີ້? 0.477 1 ລົບ 0 ເທົ່າກັບເທົ່າໃດ? 0.532 523 ບໍ່ແມ່ນ 532 pH ເທົ່າ 0.523 ຄຳຕອບຈຶ່ງເປັນຊ້ອຍ ຂໍໄຂ່ນັ້ນເອງ. ໄປຂໍ້ຖັດໄປ. ເມື່ອນຳເອົາເກືອສີ່ຊະນິດຕໍ່ໄປນີ້ມາລະລາຍໃນນ້ຳ, ທາດລະລາຍຂອງເກືອໃດແດ່ທີ່ມີຄຸນລັກສະນະເປັນບາເຊີ? ກ່ອນອື່ນໝົດ ເຮົາຕ້ອງເຂົ້າໃຈກ່ອນວ່າເກືອທີ່ຈະມີລັກສະນະເປັນອາຊິດຫຼືບາເຊີນີ້ແມ່ນເກືອແນວໃດ? ເກືອທີ່ມີລັກສະນະເປັນບາເຊີ ຄືໂຕທີ່ເພິ່ນຖາມນີ້ ຕ້ອງແມ່ນເກືອຫຍັງ? ເກືອບາເຊີ. ເກືອບາເຊີນີ້ຈະປະກອບມາຈາກຫຍັງ? ບາເຊີແຮງປະຕິກິລິຍາກັບອາຊິດອ່ອນ, ອາຊິດອ່ອນ. ເວົ້າງ່າຍໆວ່າອີອົງບວກຂອງບາເຊີໂຕນັ້ນນະ ຕ້ອງມາຈາກບາເຊີແຮງ ແລະ ອີອົງລົບຕ້ອງມາຈາກອາຊິດອ່ອນ. ເຮົາລອງມາເບິ່ງ ໂຕທີໜຶ່ງ ອາໂມນີອອມນີຕຣັດ. ອາໂມນີອອມນີຕຣັດ ກ່ອນຈະໄດ້ອາໂມນີອອມນີຕຣັດນີ້ ມັນເປັນຫຍັງ? ແນ່ນອນ ມັນຕ້ອງເປັນຫຍັງ? NH3 ປະຕິກິລິຍາກັບອາຊິດນີຕຣິກ ເຊິ່ງອາຊິດນີຕຣິກເປັນອາຊິດແກ່ ດັ່ງນັ້ນ ອາໂມນີອອມນີຕຣັດຈຶ່ງບໍ່ແມ່ນຫຍັງ? ບໍ່ແມ່ນສິ່ງທີ່ເຂົາຖາມ ເພາະວ່າເປັນຫຍັງ? ເປັນເກືອອາຊິດ. ໂຕທີສອງ ນາຕີອອມອາເຊຕາດ. ນາຕີອອມອາເຊຕາດປະກອບມາຈາກຫຍັງ? ອາຊິດນີຕຣິກປະຕິກິລິຍາກັບນາຕີຮີໂດຣອກຊິດ. ໂຕນີ້ຖືກນະ ເພາະວ່າຫຍັງ? ເປັນເກືອບາເຊີ. ເກືອບາເຊີມາຈາກບາເຊີແກ່ປະຕິກິລິຍາກັບອາຊິດອ່ອນ. ຂໍ້ທີສອງ ນາຕີກາໂບນາດ. ນາຕີກາໂບນາດກໍແມ່ນເກືອບາເຊີ ເພາະວ່າຫຍັງ? ມາຈາກນາຕີຮີໂດຣອກຊິດບາເຊີແກ່ປະຕິກິລິຍາກັບອາຊິດນີຕຣິກ ຄືອາຊິດອ່ອນ. ໂຕສຸດທ້າຍນີ້ເປັນເກືອຈາວ ຄືມາຈາກທັງອາຊິດແກ່ ແລະ ບາເຊີແກ່ປະຕິກິລິຍາກັນ. ດັ່ງນັ້ນ ຊ້ອຍທີ່ເຮົາຄວນເລືອກທີ່ສຸດ ຄືຊ້ອຍທີ່ຖືກຕ້ອງທີ່ສຸດ ນັ້ນກໍຄືຊ້ອຍໃດ? ຊ້ອຍຄໍຄວາຍນັ້ນເອງ ແມ່ນບໍ່? ໄປຕໍ່ຂໍ້ຖັດໄປ. ຈາກປະຕິກິລິຍາຕໍ່ໄປນີ້ ແຜນພາບປິ່ນກັນວານິກຂຽນແນວໃດ? ແຜນພາບປິ່ນກັນວານິກຂຽນແນວໃດ? ຍັງຈື່ໄດ້ບໍ່? ຫຼັກການທີ່ສຳຄັນທີ່ສຸດຂອງການຂຽນແຜນພາບປິ່ນກໍຄື ເຮົາຈະຂຽນປະຕິກິລິຍາອອກຊີເດຊັນໄວ້ກ່ອນ ແລ້ວຂຽນປະຕິກິລິຍາຣີດັກຊັນໄວ້ຕາມຫຼັງ. ເຮົາລອງມາເບິ່ງວ່າລະຫວ່າງສັງກະສີ ແລະ ອາລູມິນີອອມ ໂຕໃດເກີດປະຕິກິລິຍາອອກຊີເດຊັນ ແລະ ໂຕໃດເກີດປະຕິກິລິຍາຣີດັກຊັນ. ຄຳເລົ່າຂອງເຮົາແມ່ນ ຫຼີຮັບຫຼຸດ ຫຼີຮັບຫຼຸດ. ໂຕໃດທີ່ຮັບເອເລັກໂຕຣນ ຄ່າເຄມີຂອງມັນຈະຫຼຸດລົງ ກໍຄືອາລູມິນີອອມນີ້ເປັນຣີດັກຊັນ ແມ່ນບໍ່? ສະແດງວ່າໂຕນີ້ຕ້ອງເປັນ oxidation. Oxidation ກໍຄືສັງກະສີນັ້ນເອງ. ດັ່ງນັ້ນ ແຜນພາບປິ່ນຄວນທີ່ຈະເປັນສັງກະສີ ສັງກະສີທີ່ເປັນອີອົງ ຂັ້ນດ້ວຍຂົວເກືອ ແລະ ຕໍ່ດ້ວຍອາລູມີນຽມທີ່ເປັນອີອົງ ແລ້ວຂັ້ນດ້ວຍອາລູມີນຽມທີ່ເປັນທາດແຂງ. ດັ່ງນັ້ນ ຊ້ອຍທີ່ຖືກຕ້ອງທີ່ສຸດໃນນີ້ຄວນເປັນຊ້ອຍໃດ? ກ ໄກ່ ເຫັນບໍ່? ຊ້ອຍ ກ ໄກ່ ຄືຊ້ອຍທີ່ຖືກຕ້ອງທີ່ສຸດ. ໄປກັນຕໍ່. ກຳນົດໃຫ້ແຜນພາບປິ່ນຕໍ່ໄປນີ້ ສົມຜົນປະລິຍາຢູ່ຂົ້ວອາໂນດແມ່ນຂໍ້ໃດ? ສົມຜົນປະລິຍາຂົ້ວອາໂນດແມ່ນຂົ້ວໃດ? ເຮົາມາໄຈ້ແຍກໂຕນີ້ກັນ. ໃນນີ້ແມ່ນບໍ່? ທຳອິດເຮົາຂຽນປະຕິກິລິຍາ oxidation ຕ້ອງເປັນປະຕິກິລິຍາທີ່ຢູ່ຟາກເບື້ອງຊ້າຍມື ນັ້ນກໍຄື ເປັນຫຍັງ? ໂຄຣມເປັນ oxidation ເປັນໂຄຣມ ກາຍມາເປັນໂຄຣມທີ່ເປັນບວກໃຫ້ສາມເອເລັກໂຕຣນ. ສຸດທ້າຍ ປະຕິກິລິຍາ reduction ເປັນນິກເກິນສອງບວກ ບວກໃຫ້ສອງເອເລັກໂຕຣນ ໄດ້ເປັນນິກເກິນທີ່ເປັນທາດແຂງ. ບາດນີ້ເຮົາລອງມາເບິ່ງ oxidation. ຖ້າເວົ້າເລື່ອງແຜນພາບປິ່ນແມ່ນບໍ່? An ox ກໍຄືຂົ້ວອາໂນດ. ຂົ້ວໃດທີ່ເກີດປະຕິກິລິຍາ oxidation ນີ້ຈະເປັນຂົ້ວອາໂນດ. Reduction ຈະເປັນຂົ້ວຫຍັງ? ຂົ້ວກາໂຕດບໍ່? ຂົ້ວກາໂຕດ. ບາດນີ້ໂຈດຖາມຫຍັງ? ຂົ້ວອາໂນດແມ່ນຂໍ້ໃດ? ຂໍ້ໃດຂົ້ວອາໂນດ? ຕ້ອງເປັນຊ້ອຍໃດ? ຊ້ອຍ ຄ ຂວາຍ. ປະຕິກິລິຍາທີ່ເກີດຂຶ້ນຢູ່ຂົ້ວອາໂນດກໍຄືໂຄຣມ. ໂຄຣມຫຍັງ? ໂຄຣມໃຫ້ອີເລັກໂຕຣນ ແມ່ນບໍ່? ໄປກັນຕໍ່ຂໍ້ຖັດໄປ. ຈາກຄ່າລະດັບໄຟຟ້າມາດຕະຖານ X ກັບ Y ເມື່ອນຳສອງເຄື່ອງປິ່ນມາຕໍ່ກັນຈົນຄົບວົງຈອນ ໄຟຟ້າຈະໄດ້ປິ່ນກັນວານິກທີ່ມີລະດັບໄຟຟ້າມາດຕະຖານເທົ່າໃດ? ອັນນີ້ຄືປິ່ນກັນວານິກແມ່ນບໍ່? ປິ່ນກັນວານິກຍັງຈື່ໄດ້ບໍ່? ອາຈານແກ້ເລີຍເດີ. ຈາກສູດ E0 ເຊວ ເທົ່າ E0 C ລົບໃຫ້ E0 A E0 A. ແລ້ວຈະຮູ້ໄດ້ຈັ່ງໃດວ່າ E0 ໂຕໃດເປັນ E0 C ແລະ E0 A? E0 ນ້ອຍເທົ່າກັບໃຫ້ອີເລັກໂຕຣນ ເປັນຂົ້ວຫຍັງ? ຂົ້ວອາໂນດ. E0 ນ້ອຍເປັນອາໂນດ, E0 ຫຼາຍເປັນກາໂຕດ. ດັ່ງນັ້ນ ເຮົາຈະມາສົມທຽບລະຫວ່າງສອງອັນນີ້ E0 ໂຕໃດນ້ອຍ ແລະ E0 ໂຕໃດຫຼາຍ. ແທນຄ່າ E0 ເທົ່າກັບ E0 ທີ່ຫຼາຍ, E0 ທີ່ຫຼາຍເປັນ E0 ກາໂຕດ ກໍຄື 0.8 ຫັ້ນຫຼາຍກວ່າ -0.13 ກໍຈະເປັນ 0.8 ລົບໃຫ້ -0.13 ກໍຈະເທົ່າກັບເທົ່າໃດ? 0.8 ບວກ 0.13 ເທົ່າເທົ່າໃດບາດນີ້? 0.8 ບວກ 0.13 ອອກ 0.93 ໂວນ ແມ່ນບໍ່? ຂໍ້ໃດຖືກ? ຊ້ອຍ ຂ ໄຂ່. E 0 ເທົ່າ 0.93 ໂວນ. ຍັງຢູ່ເລື່ອງປິ່ນໄຟຟ້າເຄມີ. ຈາກລະດັບໄຟຟ້າມາດຕະຖານ E 0 ຂອງເຄື່ອງປິ່ນເຣດຸກຊົງທີ່ກຳນົດໃຫ້ຕໍ່ໄປນີ້, ເມື່ອນຳສອງປິ່ນຕໍ່ກັນຈົນຄົບວົງຈອນໄຟຟ້າ ຈະໄດ້ປິ່ນກັນວານິກ ປິ່ນກັນວານິກ ທີ່ມີຄ່າ E 0 ເທົ່າໃດ? ທີ່ມີຄ່າ E 0 ເທົ່າໃດ? ຄືປິ່ນກັນວານິກ ນ້ອງໆຈື່ໄດ້ບໍ່? ຖ້າເປັນປິ່ນກັນວານິກ E 0 ຂອງມັນຈະຕ້ອງເປັນຈັ່ງໃດ? ຫຼາຍກ່ອນສູນ ແມ່ນບໍ່? ເຮົາມາເບິ່ງກັນລະຫວ່າງຂໍ້ ຄ ຄວາຍ ກັບຂໍ້ ງ ງົວ ມັນຈະເປັນ choice ໃດ? ໃສ່ສູດຕົວເກົ່າ E 0 ເທົ່າ E 0 C ລົບ E 0 A. ແລ້ວຈະຮູ້ໄດ້ຈັ່ງໃດວ່າຕົວໃດເປັນ E 0 C ລົບ ເປັນ E 0 ໂອ້ຍ ເປັນ E 0 E 0 ຫຍັງ? E 0 ກາໂຕດ ຫຼື E 0 ອາໂນດ. ມາເບິ່ງ ລະຫວ່າງລົບ 0.6 ກັບລົບ 1.7 ຕົວໃດຫຼາຍກ່ອນ? ແນ່ນອນອັນນີ້ຫຼາຍ ແມ່ນບໍ່? ອັນນີ້ເດ ນ້ອຍ. ສະແດງວ່າຂໍ້ນີ້ແທນຄ່າຈະໄດ້ເທົ່າໃດ? ລົບ 0.682 ລົບໃຫ້ລົບ 1.776 ໂວນ ເທົ່າກັບລົບ 0.682 ບວກ 1.776 ເປັນເທົ່າໃດ? ອອກເທົ່າກັບບວກ 1.094 ໂວນ ໂວນ. ດັ່ງນັ້ນ ຄຳຕອບຈຶ່ງເປັນຂໍ້ ຄ ຄວາຍ ນັ້ນເອງ. ໄປກັນຕໍ່ຂໍ້ຖັດໄປ. ຂໍ້ສຸດທ້າຍ ແລະ ທ້າຍສຸດ. ຂໍ້ຄວາມໃດຖືກຕ້ອງກ່ຽວກັບໄຟຟ້າໃນປິ່ນກັນວານິກ? ຂົ້ວອາໂນດຄືຂົ້ວລົບ ເກີດປະຕິກິລິຍາເຣດຸກຊົງ. ເຮົາຕ້ອງມາຂຽນກ່ອນ. ເມື່ອກີ້ເຮົາຂຽນໄປແລ້ວແມ່ນບໍ່ ວ່າຂົ້ວອາໂນດເກີດຫຍັງ? ເກີດປະຕິກິລິຍາອົກຊິດາຊົງ ອົກຊິດາຊົງ. ຂົ້ວກາໂຕດເກີດປະຕິກິລິຍາເຣດຸກຊົງ. ອັນນີ້ຄືຫຼັກການ. ມາເບິ່ງ ຂົ້ວອາໂນດເກີດປະຕິກິລິຍາເຣດຸກຊົງ ບໍ່ຖືກແມ່ນບໍ່? ຂົ້ວອາໂນດຄືຂົ້ວບວກ ຂົ້ວອາໂນດຄືຂົ້ວລົບ. ອາໂນດຄືຂົ້ວລົບນີ້ຖືກ ແຕ່ວ່າປະຕິກິລິຍາເຣດຸກຊົງບໍ່ຖືກ. ຂົ້ວອາໂນດຄືຂົ້ວບວກ ຂົ້ວອາໂນດຄືຂົ້ວບວກ. ຂົ້ວອາໂນດນີ້ເປັນຂົ້ວລົບເດ້ ແມ່ນບໍ່? ຂົ້ວກາໂຕດມັນຈຶ່ງເປັນຂົ້ວບວກ. ຕົວນີ້ບໍ່ຖືກ. ເກີດປະຕິກິລິຍາເຣດຸກຊົງ ກໍບໍ່ຖືກອີກ. ຂົ້ວອາໂນດຄືຂົ້ວລົບ ຖືກ. ເກີດປະຕິກິລິຍາອົກຊິດາຊົງ. ດັ່ງນັ້ນ choice ທີ່ຖືກຈຶ່ງເປັນ choice ຂໍ້ ຄ ຄວາຍ ນັ້ນເອງ. ຂົ້ວອາໂນດຄືຂົ້ວບວກ ບໍ່ຖືກ. ເກີດປະຕິກິລິຍາອົກຊິດາຊົງ ຖືກ ຂໍ້ນີ້. ໂອເຄ ຈົບໄປສຳລັບການສຸ່ມແກ້ໂຈດຂອງກະຊວງສຶກສາທິການ. ດຽວເຮົາມາພໍ້ກັນໃໝ່ກັບຄອດໜ້າ. ນ້ອງໆຢ່າລືມຕິດຕາມວ່າຄອດໜ້າເຮົາຈະຮຽນອີ່ຫຍັງ. ສ່ວນມື້ນີ້ຮຽນສ່ຳນີ້ກ່ອນ. ບາຍບາຍທຸກຄົນ.